ວັນທີ 29 ພຶດສະພາ 2025 ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປູກຕົ້ນໄມ້ ແລະ ປ່ອຍປາ ເນື່ອງໃນໂອກາດວັນເດັກນ້ອຍສາກົນ ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ ຄົບຮອບ 45 ປີ ຢູ່ກອງຜະລິດຫ້ອງວ່າການກະຊວງ ທີ່ຕັ້ງຢູ່ບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງພົນຕີ ສຸລິນາ ແກ້ວປະເສີດ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກຄະນະກົມ, ນາຍ ແລະ ພົນຕຳຫຼວດຫ້ອງວ່າການກະຊວງ. ການປູກຕົ້ນໄມ້ ແລະ ປ່ອຍປາໃນຄັ້ງນີ້ ແມ່ນຈັດຂຶ້ນໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ທັງນີ້ກໍເພື່ອເປັນການປົກປັກຮັກສາຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ອຸດົມສົມບູນ, ຂຽວງາມ, ນຳໃຊ້ໄດ້ຍາວນານ, ທັງເປັນການສ້າງລະບົບນິເວດ ແລະ ສະພາບແວດລ້ອມທຳມະຊາດໃຫ້ມີຄວາມຊຸ່ມຊື່ນ, ອຸດົມສົມບູນ, ສວຍສົດງົດງາມ, ຊ່ວຍຕ້ານ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດທາງທຳມະຊາດ. ພ້ອມກັນນັ້ນ ກໍເປັນການປູກຈິດສຳນຶກໃຫ້ນາຍ ແລະ ພົນຕຳຫຼວດເຫັນໄດ້ຄວາມສຳຄັນ, ພ້ອມກັນທະນຸຖະໜອມສິ່ງແວດລ້ອມ, ຮັກສາໄດ້ລະບົບນິເວດວິທະຍາໃຫ້ມີຄວາມສົມດຸນ, ໂດຍເນັ້ນໃສ່ການຢູ່ຮ່ວມກັນກັບທຳມະຊາດຢ່າງກົມກຽວ ແລະ ຍືນຍົງ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ມີຕົ້ນໝາກມ່ວງ, ຕົ້ນກ້ວຍ, ຕົ້ນອາໂວກາໂດ, ຕົ້ນໝາກນາວ, ຕົ້ນໝາກຂີ້ຫູດ, ຕົ້ນໝາກລຳໄຍ, ຕົ້ນໝາກພຸກ ແລະ ຕົ້ນໝາກເງາະ. ນອກນັ້ນຍັງໄດ້ປ່ອຍປາລົງໜອງລວມ 7,000 ໂຕ.